ກໍກາບສະບາຍດີຄຸນຜູ້ຊົມທຸກໆທ່ານເລີຍເນາະ. ພົບກັບຂ້າພະເຈົ້າ ສຸກສະຫວັນ ອີກແລ້ວເນາະ. ເຮືອນຂອງຂ້າພະເຈົ້າກໍໄດ້ສ້າງແລ້ວເປັນທີ່ສົມບູນແລ້ວເນາະ, ກະຕົບແຕ່ງພ້ອມເນາະ. ຂ້າພະເຈົ້າພາມາໃຫ້ເບິ່ງເນາະ. ຖ້າໃຜທີ່ເບິ່ງຄລິບນີ້ ຖ້າລະມັກກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ເດີ້ເນາະ. ດຽວເຮົາມາຕັດອ້ອຍກັນເນາະ. ເປີດ AFK ໄວ້. ຮູ້ບໍ່ ເປີດ AFK ໄວ້ໝາຍເຖິງຫຍັງ? ເປີດຖິ້ມໄວ້ຫັ້ນນະ. ຄິດວ່າເປີດ AFK ແລ້ວໜ້າຈະຕາຍເດ້ເນາະ, ແຕ່ວ່າເຮົາຢູ່ອ້ອມບໍລິເວນນີ້ນີ້ນະ ມັນມີຮົ້ວກັນໄວ້ຢູ່, ສະນັ້ນຊອມບີ້ມັນຈະເຂົ້າມາບໍ່ໄດ້ເນາະ. ພໍແລ້ວເນາະ. ດຽວພາກນີ້ກໍບໍ່ມີຫຍັງຫຼາຍເນາະ, ກໍຊິມາຕົບແຕ່ງເນາະ. ກໍບໍ່ໄດ້ມີຫຍັງຫຼາຍເນາະ ພາກນີ້ນີ້. ວ່າສ້າງເຮືອນແລ້ວແລ້ວເນາະ, ກໍບໍ່ໄດ້ມີຫຍັງຫຼາຍເນາະ. ຄລິບນີ້ກໍເປັນຄລິບສັ້ນໆເນາະ, ອະທິບາຍສັ້ນໆ. ດຽວຂ້າພະເຈົ້າຊິຖ່າຍຄລິບຕໍ່ໄປເນາະ. ດຽວມາລົມກັນກ່ອນແປັບໜຶ່ງເນາະ. ແລະ ຊ່ອງຂອງຂ້າພະເຈົ້າຮັບໂປຣໂມດແຊນແນວ ເຫຼືອອີກໜຶ່ງຄົນເນາະ, ເຂົ້າມາຂໍກັນເນາະ. ດຽວມັນຊິບໍ່ທັນ ແລະ ຊິເສຍໃຈເນາະ. ເດືອນໜຶ່ງກະຮັບໂປຣໂມດໄດ້ປະມານແປດຄົນເນາະ, ຕ້ອງຖ້າເນາະ. ເດືອນໜຶ່ງເນາະ, ມັນໃກ້ຊິພັງແລ້ວ, ດຽວຂ້າພະເຈົ້າຈະສ້າງໃໝ່ກໍໄດ້ເນາະ. ອັນນີ້ນີ້ ຕັດໄມ້ເນາະ, ດຽວໄປສ້າງໃໝ່ກ່ອນເນາະ. ຖ້າບໍ່ມີຫຍັງຊິເວົ້າແລ້ວເນາະ, ແຕ່ມັນຕ້ອງເວົ້າເນາະ. ໝູມາແຕ່ໃສເນາະ ກໍບໍ່ຮູ້. ເອົາມາຢູ່ນີ້ໄປໃສລະເນາະ, ງົງເລີຍ. ຄລິບນີ້ກໍຂໍຕົວລາໄປກ່ອນເນາະ, ຖ້າມັກກໍຢ່າລືມກົດໄລເນາະ. ຄລິບນີ້ກໍເປັນຄລິບສັ້ນໆເນາະ, ອະທິບາຍສັ້ນໆເນາະ, ກໍໄປແລ້ວເນາະ.